ພີ່ນ້ອງເອີຍ ຄຸນແມ່ເພິ່ນໄດ້ຫາບເຂົ້າເມືອເຮືອນອີກແລ້ວທ່ານຜູ້ຊົມເອີຍ. ຖືວ່າທາງນີ້ບໍ່ໜັກປານໃດພີ່ນ້ອງເອີຍ ແລ້ວກໍບໍ່ໄກປານໃດທ່ານຜູ້ຊົມເອີຍ. ພຸ້ນແຫຼະ ຂ້າງນັ້ນຈະເປັນເຮືອນທ່ານຜູ້ຊົມເອີຍ ບ່ອນມີເລົ້າເຂົ້າ ແລະ ບ່ອນມີກົກມະຂາມທ່ານຜູ້ຊົມເອີຍ. ຕອນໃນອີໂຮຕຽດຕ້ອງຣາກແຕ່ອາກແຕ່ຢູ່. ບັນຍາກາດຍາມແລງພີ່ນ້ອງເອີຍ ຕອນນີ້ກໍຄຸນຂຽວຫາບເຂົ້າຫາບນ້ຳທ່ານຜູ້ຊົມເອີຍ. ພຸ້ນແຫຼະ ທາງນັ້ນພຸ້ນພີ່ນ້ອງເອີຍ ກໍແມ່ນທ່ານຜູ້ຊົມເອີຍ. ສ່ຳຊິຮອດເຮືອນຮອດຊານທ່ານຜູ້ຊົມເອີຍ ກໍບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ.